ນີ້ຕອກເສົາເຂັມຢູ່ ຢູ່ຫົວມຸມປະຕູໄຊນີ້. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ວັດທາດຝຸ່ນເນາະ ວັດທາດຝຸ່ນເທບນິມິດ ໃກ້ໆກັບປະຕູໄຊ. ມື້ນີ້ກະອາກາດກັບມາຮ້ອນຄືນທຸກຄົນ ຫຼັງຈາກມື້ວານນີ້ຝົນຕົກເນາະ ບາງຄືນນີ້ຝົນກະຕົກ ແຕ່ວ່າຕອນນີ້ກະຖືວ່າຮ້ອນ. ຕອນນີ້ເວລາ 1 ໂມງປາຍທຸກຄົນ 1 ໂມງປາຍ. ມື້ນີ້ກະຊິພາທຸກຄົນຂຶ້ນໄປຊົມວິວນະຄອນຫຼວງວຽງຈັນຢູ່ປະຕູໄຊເນາະ. ຫຼັງຈາກອາທິດທີ່ຜ່ານມາເນາະ ຫຼັງຈາກກ່ອນປີໃໝ່ນີ້ ຖືວ່າຝຸ່ນ PM ຄ່ອນຂ້າງທີ່ວ່າປົກຄຸມໜາເລີຍທຸກຄົນ. ມື້ນີ້ກະຊິພາທຸກຄົນຂຶ້ນໄປເບິ່ງເນາະ ຊົມວິວ ລອງເອົາ iPhone 13 ຊູມເບິ່ງ ປັດຈຸບັນມີຫຍັງເກີດຂຶ້ນແດ່ເນາະ ຢູ່ທີ່ປະຕູໄຊ. ນີ້ກະເປັນບັນຍາກາດຢູ່ທີ່ວັດທາດຝຸ່ນເທບນິມິດ ມີລົດເຂົ້າມາຈອດຫຼາຍຢູ່ນີ້. ດຽວກ່ອນອື່ນເຮົາກໍຊິໄປຊື້ນ້ຳ ຊື້ນ້ຳໂກໂກ້ເຢັນຢູ່ຮ້ານຂອງອ້າຍຕູນກ່ອນເນາະ. ລາວມັກບໍດີສະແລມ ລາວມັກແຕ່ງໂຕແບບຄືພີ່ຕູນ ຢູ່ເສັ້ນທາງນີ້ ຈັ່ງຊິພາທຸກຄົນຂຶ້ນໄປປະຕູໄຊ ກິນນ້ຳເຢັນກ່ອນ ອາກາດຮ້ອນຫຼາຍ. ຮິບຮອບແລ້ວນະ ຮິບຮອບແຣັບ. ດຽວພາທຸກຄົນຍ່າງໄປຂຶ້ນປະຕູໄຊເນາະ. ກ່ອນອື່ນຊິໄປຫ້ອງນ້ຳກ່ອນ. ນີ້ກໍເປັນສວນປະຕູໄຊເຟສ 2. ປັດຈຸບັນນີ້ກໍຖືວ່າເລີ່ມເຂົ້າທີ່ເຂົ້າທາງ, ຫຍ້າຫຍັງກະປົ່ງຂຶ້ນຫຼາຍເຕີບເນາະ. ບໍ່ຮູ້ວ່າປະຕູໄຊເຂົາເຈົ້າໃຫ້ຂຶ້ນຫຼືບໍ່ມື້ນີ້, ເພາະວ່າເບິ່ງແນມຂຶ້ນໄປຄືບໍ່ເຫັນໃຜຂຶ້ນເນາະ. ນັກທ່ອງທ່ຽວເຂົາເຈົ້າກໍ ມາຈອດລົດທົວຢູ່ບ່ອນທາງຂ້າງ. ໂອ້ ເຂົາເຈົ້າຂຶ້ນຢູ່ປະຕູໄຊ. ດຽວຊິພາທຸກຄົນຂຶ້ນໄປເບິ່ງເນາະ. ມີຕຶກຫຼາຍໆຕຶກທີ່ເກີດຂຶ້ນໃນໃຈກາງເມືອງ. ດຽວເຮົາໄປຊູມເບິ່ງ, ລອງເອົາກ້ອງໄອໂຟນ 13 ຂຶ້ນໄປຖ່າຍເບິ່ງເນາະ. ດຽວເຂົ້າຫ້ອງນ້ຳກ່ອນທຸກຄົນ ແລ້ວຈັ່ງຊິອອກໄປຍ່າງໄປປະຕູໄຊ. ນີ້ກະເປັນຫ້ອງນ້ຳທຸກຄົນ, ຫ້ອງນ້ຳປະຕູໄຊເນາະ. ດຽວຍ່າງໄປອັນກ່ອນ ພາທຸກຄົນຂຶ້ນໄປເບິ່ງວິວປະຕູໄຊເນາະ, ວິວນະຄອນຫຼວງວຽງຈັນເນາະ. ເພາະວ່າປັດຈຸບັນນີ້ເປັນຈັ່ງໃດເນາະ ອາກາດ, ສະພາບອາກາດ ຫຼັງຈາກກ່ອນປີໃໝ່ ຂ້ອນຂ້າງວ່າຂຸ່ນມົວຫຼາຍ, ອາກາດແນມໄປໃກ້ໆຈົນບໍ່ເຫັນ. ດຽວຂຶ້ນໄປເບິ່ງກັນ. ຕອນນີ້ຢູ່ໃນເຂດສວນປະຕູໄຊກໍມີທຸລະກິດຫຼາຍໆຢ່າງມາເປີດ. ນີ້ກໍຕູ້ຂາຍນ້ຳອັດຕະໂນມັດ ແລ້ວກໍເປັນຄາເຟ້ຕ່າງໆ. ດຽວຍ່າງຂຶ້ນໄປຊົມວິວກັນທຸກຄົນ. ຄົນກໍບໍ່ຫຼາຍເນາະມື້ນີ້. ອາກາດປະມານ 35 36 ອົງສາມື້ນີ້ ແຕ່ວ່າກໍບໍ່ຮ້ອນຫຼາຍ ພໍຍ່າງຢູ່. ດຽວຂຶ້ນໄປເທິງເນາະ. ຄົນລາວ 5000 ຄົນຕ່າງຊາດ 30000 ຄ່າຂຶ້ນປະຕູໄຊ. ປະຕູໄຊປັດຈຸບັນ ດຽວຂຶ້ນໄປເບິ່ງວິວດ້ານເທິງທຸກຄົນ. ນີ້ກະເປັນຄັ້ງແລກເອົາໄອໂຟນ ເອົາເຄື່ອງນີ້ເນາະ ມາຖ່າຍໃຫ້ທຸກຄົນເບິ່ງນີ້. ບໍ່ໄດ້ເອົາຂຶ້ນມາຊູມຈັກເທື່ອ. ດຽວຊິລອງເອົາຂຶ້ນໄປຊູມເບິ່ງ ຊິງາມສ່ຳໃດ. ສຳລັບພາບມຸມສູງປະຕູໄຊເນາະ ແລ້ວກະເບິ່ງກັນວ່າມີຕຶກຫຍັງແດ່ທີ່ເກີດຂຶ້ນໃໝ່. ໂອ້ຍ ເມື່ອຍ ປວດຂາ. ເອົາ ກ່ອນອື່ນກະເບິ່ງກັນມຸມນີ້. ດຽວຊິຂຶ້ນໄປເທິງນີ້ເລີຍທຸກຄົນ ເບິ່ງຈາກຊັ້ນເທິງເລີຍ. ຊັ້ນສຸດທ້າຍເພິ່ນບໍ່ໃຫ້ຂຶ້ນເນາະ ເພິ່ນປິດໄວ້. ຂຶ້ນມາກໍຊິເຫັນຫິ້ງພະ. ນີ້ບັນຍາກາດມື້ນີ້ ນັກທ່ອງທ່ຽວກໍກຳລັງມາ ນີ້ທຸກຄົນ ມຸມສູງປະຕູໄຊ ດຽວຊິຊູມໃຫ້ເບິ່ງເນາະ. ສິ່ງທີ່ກຳລັງເກີດໃໝ່ ກຳລັງກໍ່ສ້າງກັນໃນປັດຈຸບັນ ເບິ່ງຈາກມຸມສູງປະຕູໄຊ. ນີ້ທາງໜ້າເຮົາບ່ອນໃກ້ໆນີ້ກໍຊິມີໂຮງແຮມ ຍັງຕອກເສົາເຂັມຢູ່ ຢູ່ຫົວມຸມປະຕູໄຊນີ້. ແລ້ວຢູ່ທາງດ້ານນີ້ ບ່ອນກະຊວງການຕ່າງປະເທດ ບ່ອນເຮັດພາສປອດນີ້ ເຮົາຊິເຫັນປັ້ນຈັນເຄນສີເຫຼືອງ ກໍໜ້າຈະແມ່ນອາພາດເມັນຄອນໂດທີ່ເຂົາເຈົ້າກຳລັງສ້າງ ຄວາມສູງປະມານແປດເກົ້າຊັ້ນນີ້ແຫຼະ. ທາງນັ້ນກໍຊິມີຕຶກທີ່ສ້າງໃໝ່ກັບບໍລິສັດປະກັນໄພ ປະກັນໄພລາວຈີນ ກໍຊິມີຫ້າງເມກາ ເມກາ ກອກໆ ເມກາ ຖືວ່າເປັນຫ້າງໃຫຍ່ກຳລັງກໍ່ສ້າງຂອງໃນເຄືອບໍລິສັດກອກໆ. ຖືວ່າກອກໆເຮັດຫຼາຍໆຢ່າງ ຄືເຮົາເວົ້າໃນຫຼາຍໆຄລິບທີ່ຜ່ານມາແຫຼະທຸກຄົນ ທຸກຢ່າງເນາະ ອະສັງຫາລິມະຊັບ ທັງຂົນສົ່ງອີ່ຫຍັງ ຊຸບເປີມາເກັດຕ່າງໆ ກອກໆເຂົາເຈົ້າເຮັດທຸລະກິດຄ້າຍໆກັບ CP ຢູ່ໄທຫັ້ນແຫຼະ. ທາງນີ້ກໍເປັນສຳນັກງານນາຍົກ. ດຽວຍ່າງມາເບິ່ງທາງດ້ານນີ້ທຸກຄົນ ມຸມນີ້ເນາະ ມຸມສູງ ສວນປະຕູໄຊເຟສ 2. ການຈະລາຈອນມື້ນີ້ກໍຖືວ່າປົກກະຕິເນາະ ລົດບໍ່ໜາບໍ່ບາງເກີນໄປ. ທາງນີ້ກໍຊິເປັນໂຮງແຮມເມືອງແທງ ສູງ 22 ຊັ້ນຕອນນັ້ນ ຕຶກສູງ 25 ຊັ້ນເນາະ 25 ຊັ້ນເນາະ. ພາກສັນວຽງຈັນເຊັນເຕີ ທາງ ດຽວຍ່າງມາເບິ່ງທາງດ້ານ ທາງຖະໜົນລ້ານຊ້າງ ທາງນີ້ມາເບິ່ງກັນວ່າມີຫຍັງກໍ່ສ້າງຂຶ້ນແດ່ເນາະ. ທາງນີ້ລົງໄປສຸດຫັ້ນກໍຊິເປັນຫໍຄຳ. ທາງນັ້ນກະສິ່ງກໍ່ສ້າງໃໝ່ກະຊິເປັນໂຮງແຮມລ້ານຊ້າງເນາະ ທີ່ກຳລັງໃກ້ຈະເປີດແລ້ວ. ພີ້ ແລ້ວກໍທາງນີ້ ທາງນີ້ກໍມີຄອນໂດອາພາດເມັນທີ່ກຳລັງກໍ່ສ້າງ. ພຸ້ນ ໄກອອກໄປຫັ້ນຊິເປັນແຖວເຂດຊັງຈຽງ ມີຕຶກທີ່ກຳລັງສ້າງໃໝ່ຫຼາຍທຸກຄົນ ທາງປະມານ 20-30 ຕຶກພຸ້ນແຫຼະ ທີ່ແຖວນະ ມີແຕ່ຕຶກສູງ 10 ຊັ້ນ 15 ຊັ້ນ 20 ຊັ້ນ ທາງນັ້ນຫຼາຍ. ການກໍ່ສ້າງແຖວເຂດຊັງຈຽງ ແຖວໜອງດ້ວງ ດົງນາໂຊກເນາະ ຫຼາຍເຂດນະ ມີການກໍ່ສ້າງຕຶກອາຄານ ໂຮງແຮມ ອາພາດເມັນຕ່າງໆ. ພຸ້ນ ຕຶກຕົວນັ້ນ ແຖວໜອງບົວທອງ ເຫັນບໍ່? ຕົວນັ້ນແມ່ນຢູ່ໜອງບົວທອງເດີທຸກຄົນ ທີ່ເຮົາເຫັນ ຄືວ່າເປັນຕຶກສູງຕົວນັ້ນ ສູງປະມານ 27 ຊັ້ນຕົວນັ້ນ ປະມານ 27 ຊັ້ນໄດ້ຕົວນັ້ນ. ມີແຕ່ຕຶກນະ ທາງນີ້ ທາງສະໜາມບິນວັດໄຕ ທາງຊັງຈຽງ ເຫັນບໍ່? ໃກ້ໆເຮົານີ້ກໍເປັນສຳນັກງານນາຍົກລັດຖະມົນຕີເນາະ. ຍ່າງບຽນອ້ອມນີ້ທຸກຄົນ ພາທຸກຄົນເບິ່ງຫຼາຍໆມຸມເນາະ. ອ້າຍ ອາກາດຮ້ອນ. ປ້າຍລົດ BRT ທີ່ເຮົາເຫັນ. ຕອນນີ້ BRT ກໍແລ່ນ ແຕ່ວ່າຍັງບໍ່ທັນປົກກະຕິເນາະ. ສຳລັບຜູ້ໃດທີ່ຂີ່ລົດ BRT ກໍຍັງບໍ່ສາມາດທີ່ຊິຄຳນວນເວລາໄດ້ ຊ່ວງນີ້ເວລາຍັງບໍ່ທັນແນ່ນອນ. ໄປຂີ່ຫວ່າງທິດຫຼັງນີ້ກໍຖືວ່າເກືອບ 40 ນາທີ ຖ້າລົດຢູ່ໜ້າວິວມໍມື້ນະ. ຈຸດສຳຄັນຂອງລົດຂົນສົ່ງໂດຍສານສາທາລະນະນີ້ກໍຄືເວລານີ້ແຫຼະທຸກຄົນ ມັນສຳຄັນ. ຖ້າມັນຮັກສາເວລາບໍ່ໄດ້ ກະຕວງບໍ່ໄດ້ ແລ້ວກະຫຼາຍໆຄົນກໍບໍ່ຢາກຂີ່ເນາະ. ການລໍຖ້າລົດມັນດົນຫຼາຍ ເຂົາເຈົ້າກໍບໍ່ຢາກຂີ່. ວຽງຈັນກໍກຳລັງຂະຫຍາຍຕົວ ຕຶກອາຄານ ສະຖານທີ່ເຮືອນຊານເນາະ ສຳລັບການກໍ່ສ້າງຕ່າງໆ. ແນມອອກໄປເຮົາຊິເຫັນຕຶກລາຊະວົງວັນດາວິສຕາ ຫ່າງຈາກນີ້ໄປປະມານ 6 ກິໂລທຸກຄົນ 6 ກິໂລແມັດເນາະ ແນມອອກໄປ. ຕອນນີ້ການກໍ່ສ້າງຂະຫຍາຍຕົວເມືອງວຽງຈັນນີ້ກະຖືວ່າອອກໄປພຸ້ນ ຮອດຫຼັກ 21 27 ແລ້ວທຸກຄົນ. ຫຼັກ 21 ກຳລັງມີການກໍ່ສ້າງຫຼາຍໆຢ່າງຄືກັນ. ທາງນັ້ນກະຖືວ່າກຳລັງກໍ່ສ້າງເສັ້ນທາງ ຄົນກະກຳລັງໄປຊື້ດິນຈັດສັນຢູ່ຫັ້ນຫຼາຍ ເລັ່ງກັນອອກໄປຢູ່ພຸ້ນເນາະ ເພາະວ່າທີ່ດິນທາງນັ້ນມັນຍັງບໍ່ທັນແພງຫຼາຍ. ສຳລັບຢູ່ໃນເມືອງນີ້ກໍຄ່ອນຂ້າງວ່າແພງຫຼາຍລະ ຄືຢູ່ໃນໂຊນລັດສະໝີໃກ້ປະຕູໄຊບໍ່ເກີນ 3 ກິໂລ 4 ກິໂລນີ້ ສຳລັບດິນຢູ່ໃນແຄມທາງຕ່າງໆນີ້ກໍລາຄາບໍ່ຕ່ຳກວ່າ 600 ຫຼຽນຕໍ່ແມັດກາເລລະເນາະ ສຳລັບໜ້າທາງ ສຳລັບໜ້າທາງໃຫຍ່. ຖ້າຢູ່ໃນຊອຍໃນຫຍັງກໍຊິປະມານແມັດລະ 300 ຫຼຽນເນາະ ຢູ່ໃນ. ຄືວ່າດິນກໍເລີ່ມແພງຂຶ້ນມາ ເພາະວ່າຄວາມຕ້ອງການເນາະ ຂອງອະສັງຫາລິມະຊັບຢູ່ວຽງນີ້ກໍຄ່ອນຂ້າງວ່າເຕີບໂຕ ເນື່ອງຈາກວ່າການຂະຫຍາຍຕົວຂອງທຸລະກິດຕ່າງໆ ນັກລົງທຶນຕ່າງຊາດເຂົ້າມາລົງທຶນ ຈັບຈອງພື້ນທີ່ເຮັດທຸລະກິດເນາະ ບໍ່ວ່າຈະເປັນການສ້າງຕຶກອາຄານບ້ານເຮືອນຕ່າງໆ ແລະກະຊາວຕ່າງຊາດທີ່ປະເທດທີ່ມີຄ່າແຮງໜ້ອຍກວ່າລາວ ຢ່າງບັງຄະລາເທດຕ່າງໆເນາະ ປະເທດທີ່ມີການວ່າງງານສູງ ເຂົາເຈົ້າກໍເລັ່ງກັນເຂົ້າມາເຮັດວຽກຢູ່ລາວກໍຫຼາຍຂຶ້ນ. ຄືປັດຈຸບັນນີ້ເຮົາຊິເຫັນວ່າຄົນບັງຄະລາເທດກະຂຶ້ນມາເຮັດງານເຮັດວຽກຢູ່ວຽງນີ້ຫຼາຍຂຶ້ນ ຫຼາຍຂຶ້ນ ເພາະວ່າວຽກຢູ່ລາວນີ້ແຮງງານແທບວ່າບໍ່ພໍເນາະ ບໍ່ພໍລະ ສຳລັບການກໍ່ສ້າງຕ່າງໆ. ແຮງງານລາວກະສ່ວນຫຼາຍເຂົາເຈົ້າກໍບໍ່ສູ້ວຽກປານໃດ ເພາະວ່າສ່ວນໃຫຍ່ມັນຊິເປັນແຮງງານດິບ ສຳລັບແຮງງານລາວ. ແຮງງານສີມືກໍບໍ່ຄ່ອຍພໍເນາະ ຕໍ່ຄວາມຕ້ອງການຂອງການຂະຫຍາຍຕົວຂອງອຸດສາຫະກຳຕ່າງໆ, ການກໍ່ສ້າງບໍ ຫຼືວ່າການກໍ່ສ້າງບ້ານເຮືອນຫຼາຍໆບ່ອນກໍເຂົາເຈົ້າເລີ່ມກໍ່ສ້າງຫຼາຍ, ແຮງງານກໍບໍ່ຄ່ອຍພໍ. ຕອນນີ້ກະນາຍໜ້າແຮງງານສ່ວນຫຼາຍເຂົາເຈົ້າກໍດຶງເອົາແຮງງານບັງຄະລາເທດ, ສີລັງກາຫຍັງເນາະ ທີ່ວ່າເຂົາເຈົ້າເຂົ້າມາເຮັດວຽກຢູ່ລາວ. ປັດຈຸບັນເຮົາຊິສັງເກດເຫັນອາບັງເນາະ ເຊິ່ງວ່າຄ່າແຮງງານຢູ່ລາວສຳລັບກຳມະກອນກະແຮງງານດິບທີ່ວ່າບໍ່ເປັນວຽກ ກະມີແຕ່ແບກຫາບປູນ ປະສົມປູນຕ່າງໆ ກະຊິປະມານຢູ່ລາຄາ 200,000 ກີບຕໍ່ວັນເນາະ ປະມານ 350 ບາດນີ້. ແຕ່ວ່າຜູ້ເປັນວຽກສາມາດໂກກ ໂກກ ສາມາດໂບກກໍ່ໄດ້ຕ່າງໆ ກໍປະມານມື້ໜຶ່ງ 350,000 ຫາ 400,000 ພຸ້ນລະທຸກຄົນ ປະມານວັນລະ 400 ຫາ 600 ບາດ ສຳລັບຜູ້ໃດທີ່ເຮັດເປັນ. ກໍຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ຖ້າຜູ້ໃດມັກຄລິບນີ້ ຫຼືວ່າເຫັນຄລິບນີ້ມີປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.